ພີ່ນ້ອງ ຕອນນີ້ກໍມາພໍ້ກັບບ່າວໂມຍຄືເກົ່າພີ່ນ້ອງ. ຕອນນີ້ຄືບ່າວໂມຍຈະໄປຫາປາເນາະ ຄືໄປໃສ່ມອງນຳກັນເນາະພີ່ນ້ອງ ວ່າລຸ້ນນຳກັນວ່າເຮົາຊິໄດ້ຫຼືບໍ່ເນາະ. ຈັກໜ້ອຍເນາະ ເຮົາຈະໄປເບິ່ງນຳກັນພີ່ນ້ອງເອີຍ. ອັນນີ້ກໍຄືທີມງານເຮົາເນາະ ກໍຄືໄປກັບອ້າຍ ພວກອ້າຍສອງຄົນ ແລ້ວກໍຫຼານຄົນໜຶ່ງເນາະ ພໍດີເຮົາໄປສີ່ຄົນເນາະ. ອັນນີ້ກໍຄືບັນຍາກາດເນາະພີ່ນ້ອງ. ນ້ຳກໍເປັນນ້ຳເຊໂປນເນາະພີ່ນ້ອງເອີຍ. ນີ້ ນ້ຳເຊໂປນພີ່ນ້ອງ. ອັນນີ້ກໍຄືບັນຍາກາດນ້ຳເຊໂປນເນາະພີ່ນ້ອງ ບ່ອນທີ່ເຮົາຈະໃສ່ມອງນຳກັນເດີພີ່ນ້ອງ. ອັນນີ້ເນາະ ເຮົາຈະລຸ້ນວ່າເຮົາຊິໄດ້ນຳກັນບໍ່ ຫຼືວ່າບໍ່ໄດ້ເນາະພີ່ນ້ອງ. ອັນນີ້ກໍຄືໃນປະມານເວລາກໍປະມານ 12 ໂມງນະພີ່ນ້ອງ ກໍຄືຕອນເພນນີ້ແຫຼະ. ນີ້ບັນຍາກາດພີ່ນ້ອງເອີຍ ມ່ວນຫຼາຍພີ່ນ້ອງ. ບັນຍາກາດເນາະ ພໍດີມາກັບທີມງານເດີພີ່ນ້ອງ ມາກັບທີມງານ ທີມງານກໍສີ່ຄົນເຮົາແຫຼະ ລວມທັງໝົດສີ່ຄົນ. ນ້ຳນີ້ກໍເລິກແຫຼະ ປະມານໝ່ອງ 5 ແມັດນະພີ່ນ້ອງ. ນ້ຳກໍໃສແຮງພີ່ນ້ອງ. ນີ້ບັນຍາກາດພີ່ນ້ອງ. ເຮົາກໍຈະໄປລົງໃສ່ມອງຢູ່ລຸ່ມນີ້ເນາະພີ່ນ້ອງ. ບັດແລ້ວເຮົາຈຶ່ງຂຶ້ນໄປເທິງນີ້ເນາະ. ເຮົາຈະໃສ່ຢູ່ວັງຕົວນີ້ແດ່ເນາະ ເພາະວ່າເຮົາຊິໃສ່ປະມານສອງເທື່ອເນາະພີ່ນ້ອງ. ອັນນີ້ກໍຄືບັນຍາກາດໃນນ້ຳເຊໂປນເນາະພີ່ນ້ອງ. ເຮົາມາປະມານສີ່ຄົນນີ້ແຫຼະ. ອັນນີ້ເຮົາກໍຊິລົງໃສ່ຢູ່ລຸ່ມເນາະ. ເຮົາກໍໄປຊົມນຳກັນພີ່ນ້ອງວ່າເຮົາຊິໄດ້ສ່ຳໃດ ວ່າໄດ້ປາຈັກໂຕຈັກໂຕພີ່ນ້ອງເນາະ. ພີ່ນ້ອງ ກໍຄືບ່າວໂມຍຈະໃຫ້ພີ່ນ້ອງເບິ່ງນຳກັນເນາະພີ່ນ້ອງ. ຝາກພີ່ນ້ອງກົດໄລ ກົດຕິດຕາມ ກົດແຊ ເພື່ອເປັນກຳລັງໃຈໃຫ້ບ່າວໂມຍແດ່ເດີ. ນີ້ພີ່ນ້ອງ ຕອນນີ້ເຮົາກໍຈະລົງໄປໃສ່ມອງແລ້ວພີ່ນ້ອງ. ຄືເຮົາຈະໃສ່ມອງ ແຕ່ວ່າພໍ່ອາທິດເພິ່ນເວົ້າກະວ່າມີປາໄນເນາະພີ່ນ້ອງ ຄືປາໄນ ປາໄນໂຕໃຫຍ່. ນີ້ພີ່ນ້ອງ ບ່ອນນີ້ນະພີ່ນ້ອງ. ອັນນີ້ບ່ອນເຮົາຊິລົງ ແຕ່ວ່າຈະບໍ່ເລິກປານໃດ ສູງສຸດກໍປະມານ 5 ແມັດ ບາງທີກໍບໍ່ເຖິງນະພີ່ນ້ອງ. ເຮົາຈະລົງໄປນຳກັນພີ່ນ້ອງ ວ່າເຮົາໄດ້ສ່ຳໃດ ຈະມາລຸ້ນນຳກັນພີ່ນ້ອງ. ນີ້ກໍຈະເປັນນ້ຳນະພີ່ນ້ອງ ນີ້ ນ້ຳໃສຂະໜາດພີ່ນ້ອງເອີຍ. ບັນຍາກາດນ້ຳເນາະ ນ້ຳເຊໂປນພີ່ນ້ອງ ໃສອີ່ຫຼີພີ່ນ້ອງ. ນີ້ ໂອເຄ ປາດນີ້ກໍເກີດ ປະ. ບໍ່ເຫັນ ບໍ່ເຫັນ. ອັນນີ້ເນາະພີ່ນ້ອງ ເຮົາຊິໄປຫາປານຳກັນ. ໂອ້ຍ ກໍຊິລົງຕໍ່ເດີພີ່ນ້ອງ ເພາະວ່າລົງວັງທີໜຶ່ງບໍ່ໄດ້ພີ່ນ້ອງ ບໍ່ເຫັນປາພີ່ນ້ອງ. ຊິລົງວັງທີສອງນີ້ອີກເນາະ ວ່າໄດ້ຫຼືບໍ່ໄດ້ບໍ່ຮູ້ເດີພີ່ນ້ອງ. ເຮົາຈະໄປລຸ້ນນຳກັນເດີພີ່ນ້ອງ. ອັນນີ້ກໍຄືບ່າວໂງ່ຍຊິລົງວັງໂຕນີ້ອີກເນາະພີ່ນ້ອງ. ເຮົາລຸ້ນວ່າເຮົາຊິໄດ້ຈັກໂຕຈັກໂຕນະພີ່ນ້ອງ. ຄັນບໍ່ໄດ້ກໍຄືວ່າເມື່ອຍແຮງນະພີ່ນ້ອງ ເພາະວ່າເຂດບ້ານໂມຍນີ້ ເພາະວ່າປາມັນບໍ່ໄດ້ຫຼາຍນະພີ່ນ້ອງ. ແຕ່ວ່າເຮົາກໍຊິເບິ່ງກັນ ໄດ້ສອງສາມໂຕກໍຍັງດີ ເພາະຊິໄດ້ປົນກິນພີ່ນ້ອງ. ລຳບາກອີ່ຫຼີ ບໍ່ມີແນວກິນພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍ ໄປມື້ນີ້ບໍ່ໄດ້ເລີຍ ເມື່ອແລ້ວນີ້. ໂອ້ຍ ຕ້ອງຂໍໂທດ FC ຫຼາຍໆເດີພີ່ນ້ອງ ຄືບໍ່ໄດ້ເລີຍ. ເມື່ອຍລ້າໆພີ່ນ້ອງ ເມື່ອຍລ້າໆ. ກັບແລ້ວນີ້ ບໍ່ໄຫວ. ອັນນີ້ຄືເສັ້ນທາງນະພີ່ນ້ອງ ເສັ້ນທາງຂຶ້ນພູ ບໍ່ໄດ້ຈັກໂຕ. ໃສ່ມອງສອງວັງພີ່ນ້ອງ ຄືບໍ່ໄດ້ເລີຍ. ຕ້ອງຂໍໂທດ FC ຫຼາຍໆ. ໂອເຄ ກັບ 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 ບໍ່ໄດ້ຫຍັງມື້ນີ້.